ສະບາຍດີທຸກຄົນ ສະບາຍດີເພື່ອນໆ FC ທຸກຄົນເນາະ. ມື້ນີ້ກໍມາພົບພໍ້ກັບສາວຕຸ້ຍນຸ້ຍຍາມແລງໆເນາະທຸກຄົນ. ມື້ນີ້ຕຸ້ຍນຸ້ຍຊິພາທຸກຄົນໄປເບິ່ງ ຕຸ້ຍນຸ້ຍມື້ນີ້ ຕຸ້ຍນຸ້ຍຊິເຮັດກິນທຸກຄົນ ຊິເຮັດເມນູແກງໜໍ່ໄມ້ທຸກຄົນ. ຝາກທຸກຄົນກົດໄລ ກົດຕິດຕາມ ແລ້ວກໍກົດແຊໃຫ້ແດ່ເດີທຸກຄົນ ເປັນກຳລັງໃຈໃຫ້ສາວລາວແດ່ເດີທຸກຄົນ. ໄປທຸກຄົນໄປຮັບຊົມກັນເລີຍທຸກຄົນ. ນີ້ເຮົາກໍຊິມາເລີ່ມ ສັບໜໍ່ໄມ້ຕົ້ມເນາະທຸກຄົນ. ໜຶ້ງເຂົ້າສຸກແລ້ວຫັ້ນແຫຼະ ກໍຄືນີ້ໜຶ້ງເຂົ້າສຸກແລ້ວ ຈັ່ງຊິໄປແກງໜໍ່ໄມ້ທຸກຄົນ. ຄືຕົ້ມໜໍ່ໄມ້ສຸກກໍຊິດັງສອງທີເລີຍເນາະທຸກຄົນ. ຈະກິນເນາະທຸກຄົນ ກິນ. ໜໍ່ໄມ້ກໍຫາເອົາໃນບ້ານນະທຸກຄົນ. ສາວຕຸ້ຍນຸ້ຍກໍອອກມານອນນາຄືເກົ່າທຸກຄົນ ບໍ່ທັນໄດ້ແລ້ວກ່ຽວເຂົ້າ ຄາແຕ່ນຳຝົນທຸກຄົນເອີຍ. ຝົນຕົກເລີຍບໍ່ແລ້ວຈັກເທື່ອ ຝົນຕົກແລ້ວກໍບໍ່ຄ່ອຍໄດ້ເຮັດທຸກຄົນເອີຍ. ໜໍ່ໄມ້ສາວຕຸ້ຍນຸ້ຍກໍຫາຢູ່ໃນກໍ ຢູ່ໃນບ້ານນະທຸກຄົນ. ໜໍ່ໄມ້ສອງ ປູກ ອີ່ພໍ່ປູກໄວ້ສອງກໍ ພໍໄດ້ແກງທຸກຄົນເອີຍ ອອກຕະຫຼອດ ອອກຕະຫຼອດ. ມີແຕ່ແມງມາເລີຍທຸກຄົນ ແມງມັນແກງແຊບເລີຍທຸກຄົນ ຫອມໆ. ນີ້ ນີ້ ນີ້ສາວຕຸ້ຍນຸ້ຍກໍທຸບແລ້ວນະທຸກຄົນ ກໍຊິໄປຕົ້ມໄວ້ກ່ອນທຸກຄົນ. ພໍດີເຂົ້າສຸກ ພໍດີຕົ້ມໜໍ່ໄມ້ສຸກເນາະທຸກຄົນ ຈັ່ງຊິໄດ້ແກງ ແລ້ວຊິໄປອັດໃຫ້ທຸກຄົນເບິ່ງຕອນສາວຕຸ້ຍນຸ້ຍແກງອີກເນາະທຸກຄົນ. ໄປທຸກຄົນ ຂໍໂຕໄປຕົ້ມໜໍ່ໄມ້ກ່ອນທຸກຄົນ. ກຳລັງເຜົາໝໍ້ເຂົ້າກ່ອນທຸກຄົນ ດັງສອງທີເອົາທຸກຄົນເອີຍ ບໍ່ທັນໃຈ ຢ້ານມັນເດິກເນາະ ຢ້ານມັນເດິກຊິບໍ່ແລ້ວງ່າຍ ຢາກກິນເຂົ້າກໍປານນັ້ນທຸກຄົນເອີຍ. ບໍ່ຄ່ອຍໄດ້ມີເວລາທຸກຄົນເອີຍ ເວລາມາກໍຕອນແລງກໍມາຍຸມາຍະ ຈະແມ່ນອີ່ຫຍັງ ຈັກລູກເຕົ້າດາວດາກສາລະພັດ ມີແຕ່ວຽກທຸກຄົນເອີຍ ບໍ່ມີເວລາໄດ້ອັດຄລິບໃຫ້ທຸກຄົນໄດ້ເບິ່ງ. ຊອກຫາເວລາວ່າງ ຍາດເວລາອີ່ຫຼີທຸກຄົນ ຈຶ່ງໄດ້ອັດຄລິບ ຈຶ່ງໄດ້ໂພສເນາະທຸກຄົນ. ຈັ່ງໃດກໍຝາກກົດຕິດຕາມໃຫ້ແດ່ເດີທຸກຄົນ ເປັນກຳລັງໃຈໃຫ້ແດ່ ກຳລັງເປີດຊ່ອງໃໝ່ທຸກຄົນເອີຍ ຝາກກົດຕິດຕາມໃຫ້ເດີທຸກຄົນ. ນີ້ທຸກຄົນ ບັນຍາກາດຍາມແລງໆຢູ່ນາທຸກຄົນເອີຍ ມືດແລ້ວ ແຕ່ວ່າແສງຕາເວັນຍັງງາມໆທຸກຄົນ. ສາວຕຸ້ຍນຸ້ຍນອນນາແລ້ວທຸກຄົນ ນອນນາກ່ຽວເຂົ້າ ໜຶ້ງກ່ຽວເຂົ້າແລ້ວກໍຊິໄດ້ເຂົ້ານອນບ້ານແລ້ວທຸກຄົນ. ເຈົ້າກິນເຄື່ອງໜຶ່ງ ດຽວຈະໄປເນາະ ຈະບອກ. ຢູ່ນາກໍຊິມືດໆແລ້ວທຸກຄົນ ເພາະວ່າໄຟມັນມີອັນນັ້ນ ຕັ້ງແຕ່ໄຟອີ່ຫຍັງ ໄຟອີ່ຫຍັງເຂົາເອີ້ນ ໄຟສະປອນເຊີ ໄຟສະປອນເຊີບໍ ໄຟເກັບແສງທຸກຄົນ ມີແຕ່ໄຟເກັບແສງດອກດຽວທຸກຄົນ ມັນຊິມືດແດ່ເດີທຸກຄົນ ເຫັນແຫຼະ. ຕຸ້ຍຍັງໜຶ້ງເຂົ້າຢູ່ນະທຸກຄົນ ຕຸ້ຍຍັງໜຶ້ງເຂົ້າຢູ່ ແລ້ວກໍຕົ້ມໜໍ່ໄມ້ອີກທີໜຶ່ງທຸກຄົນ ຄືຊິເດິກພຸ້ນແຫຼະ ບໍ່ໄດ້ກິນງ່າຍແລ້ວແຫຼະ. ຄືຊິບໍ່ໄດ້ກິນງ່າຍດອກທຸກຄົນເອີຍ ໜໍ່ໄມ້ກໍຄືຊິບໍ່ຈືດງ່າຍດອກ. ດຽວເດີທຸກຄົນ ແກງໜໍ່ໄມ້ ມາເດີ ມາເດີ ກິນເຂົ້ານຳກັນເດີ. ໄດ້ແລ້ວ ມາ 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 ກິນເຂົ້າແລງນຳກັນ.